ອັດຕາເງິນເຟີ້ເດືອນພຶດສະພາມາຢູ່ທີ່ 8.3% ບັນລຸໜຶ່ງຕົວເລກຕາມແຜນ. ສະໜັບສະໜູນໂດຍ ເປັບຊີ. ການເອົາເງິນເຟີ້ມາຢູ່ລະດັບໜຶ່ງຕົວເລກ ແມ່ນຄາດໝາຍສູ້ຊົນຂອງທະນາຄານແຫ່ງ ສປປ ລາວ, ເຊິ່ງຕາມແຜນແມ່ນຈະໃຫ້ບັນລຸແຕ່ປີ 2024, ແຕ່ດ້ວຍເງື່ອນໄຂທາງເສດຖະກິດທັງຢູ່ພາຍໃນ ແລະ ພາຍນອກ ເຮັດໃຫ້ມາຮອດທ້າຍປີ 2024 ກໍຄືເດືອນທັນວາ ຍັງຄົງຢູ່ທີ່ 18.9% ແລະ ຄ່ອຍໆຫຼຸດລົງມາຮອດເດືອນພຶດສະພາ 2025 ເງິນເຟີ້ລົງມາຢູ່ໃນລະດັບ 8.3%. ສູນສະຖິຕິແຫ່ງຊາດລາຍງານວ່າ ອັດຕາເງິນເຟີ້ເດືອນພຶດສະພາ 2025 ຢູ່ໃນລະດັບ 8.3%, ຂະນະທີ່ເດືອນເມສາ 2025 ແມ່ນຢູ່ໃນລະດັບ 11.1%. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ເພີ່ມຂຶ້ນຫຼາຍກວ່າໝູ່ແມ່ນ ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ເພີ່ມຂຶ້ນ 21.6%, ໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 19.8%, ໝວດເຄື່ອງໃຊ້ໃນເຮືອນເພີ່ມຂຶ້ນ 16.3%, ໝວດສິນຄ້າ ແລະ ບໍລິການອື່ນໆ ເພີ່ມຂຶ້ນ 17.1%, ໝວດການສຶກສາເພີ່ມຂຶ້ນ 15.5%, ໝວດຮ້ານອາຫານ ແລະ ໂຮງແຮມເພີ່ມຂຶ້ນ 12.6%, ໝວດເຫຼົ້າ ແລະ ຢາສູບເພີ່ມຂຶ້ນ 11.5%, ໝວດເຄື່ອງນຸ່ງຫົ່ມ ແລະ ເກີບເພີ່ມຂຶ້ນ 11.3%, ໝວດບັນເທີງ ແລະ ການພັກຜ່ອນເພີ່ມຂຶ້ນ 10.6% ແລະ ໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ມີທາດເຫຼົ້າເພີ່ມຂຶ້ນ 5.7%. ເມື່ອສັງເກດການປ່ຽນແປງລາຄາສິນຄ້າເດືອນພຶດສະພາ 2025 ທຽບກັບເດືອນເມສາ 2025 ລາຄາສິນຄ້າຍັງສືບຕໍ່ເພີ່ມຂຶ້ນ. ໃນນີ້, ໝວດສຸຂະພາບ ແລະ ຢາເພີ່ມຂຶ້ນ 1.7%, ພົ້ນເດັ່ນແມ່ນຜະລິດຕະພັນຢາ ແລະ ການແພດເພີ່ມຂຶ້ນ 1.4%, ການບໍລິການຈາກໂຮງໝໍ ແລະ ຄລີນິກເພີ່ມຂຶ້ນ 5.7%, ໝວດສະບຽງອາຫານ ແລະ ເຄື່ອງດື່ມທີ່ບໍ່ມີທາດເຫຼົ້າເພີ່ມຂຶ້ນ 0.6%, ພົ້ນເດັ່ນແມ່ນປະເພດຊີ້ນເພີ່ມຂຶ້ນ 1.2%. ໃນນີ້, ປະເພດຊີ້ນໝູເພີ່ມຂຶ້ນ 3.5%, ສັດປີກເພີ່ມຂຶ້ນ 1.1%, ປະເພດປາ ແລະ ອາຫານທະເລເພີ່ມຂຶ້ນ 0.6%, ເຂົ້າສານເພີ່ມຂຶ້ນ 0.5%, ໝວດສິນຄ້າ ແລະ ການບໍລິການອື່ນໆເພີ່ມຂຶ້ນ 2.8%, ພົ້ນເດັ່ນແມ່ນກຸ່ມວັດຖຸມີຄ່າເພີ່ມຂຶ້ນ 4.7%, ເຊິ່ງລາຄາຄຳເພີ່ມຂຶ້ນ 5.5%. ອັດຕາເງິນເຟີ້ສິນຄ້າພາຍໃນ ຄິດໄລ່ຈາກ 230 ລາຍການ, ກວມເອົາ 47.4% ຂອງລາຍການສິນຄ້າທັງໝົດ ແລະ ກວມເອົານ້ຳໜັກ 69.3%. ອັດຕາເງິນເຟີ້ສິນຄ້າພາຍໃນເດືອນພຶດສະພາ 2025 ຢູ່ໃນລະດັບ 8.7%. ຕົ້ນຕໍແມ່ນການເພີ່ມຂຶ້ນຂອງລາຄາປະເພດອາຫານສົດ ເຊັ່ນ ເຂົ້າສານ, ຊີ້ນ, ໝາກໄມ້, ຜັກສົດ ເຫຼົ່ານີ້ເປັນຕົ້ນ. ສຳລັບອັດຕາເງິນເຟີ້ສິນຄ້ານຳເຂົ້າ ຄິດໄລ່ຈາກ 255 ລາຍການ, ກວມເອົາ 52.6% ຂອງລາຍການສິນຄ້າທັງໝົດ ແລະ ກວມເອົານ້ຳໜັກ 30.7%. ອັດຕາເງິນເຟີ້ສິນຄ້ານຳເຂົ້າເດືອນພຶດສະພາ 2025 ຢູ່ໃນລະດັບ 7.5%. ຕົ້ນຕໍແມ່ນການເໜັງຕີງເພີ່ມຂຶ້ນຂອງເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນເຮືອນ, ເຄື່ອງເອເລັກໂທຣນິກຕ່າງໆ.